ເກົາຫຼີໃຕ້ປ່ຽນແປງການສຶກສາແບບໃດ ຈົນກາຍເປັນຜູ້ນຳທາງດ້ານເທັກໂນໂລຊີລະດັບໂລກ? ໃນອະດີດ, ເກົາຫຼີໃຕ້ເຄີຍເປັນໜຶ່ງໃນປະເທດທີ່ຍາກຈົນທີ່ສຸດໃນໂລກ, ແຕ່ມື້ນີ້ປະເທດນີ້ພັດກາຍເປັນໜຶ່ງໃນສູນກາງທາງດ້ານເທັກໂນໂລຊີຊັ້ນນຳລະດັບໂລກ. ຊຳຊຸງ, ແອວຈີ, ຮຸນໄດ, ຊື່ເຫຼົ່ານີ້ຄືສັນຍະລັກແຫ່ງນະວັດຕະກຳ. ແຕ່ເຈົ້າຮູ້ບໍ່ວ່າ ເບື້ອງຫຼັງຄວາມສຳເລັດທາງເທັກໂນໂລຊີເຫຼົ່ານີ້ເລີ່ມຕົ້ນຈາກການສຶກສາ? ເຮົາຍ້ອນກັບໄປໃນປີ 1953 ຫຼັງຈາກທີ່ສົງຄາມເກົາຫຼີໃຕ້ສິ້ນສຸດລົງ, ປະເທດຖືກທຳລາຍເກືອບທັງໝົດ, ຈີດີພີຕໍ່ຫົວບໍ່ຮອດ 100 ໂດລາ, ປະຊາກອນຫຼາຍກວ່າ 70% ບໍ່ຮູ້ໜັງສື. ລັດຖະບານໃນເວລານັ້ນໄດ້ຕັດສິນໃຈບາງຢ່າງທີ່ປ່ຽນແປງປະເທດ, ນັ້ນກໍຄືການສຶກສາເປັນທາງດຽວທີ່ຈະເຮັດໃຫ້ເຮົາບໍ່ຍາກຈົນຕະຫຼອດໄປ. ລັດຖະບານເກົາຫຼີໃຕ້ລົງທຶນກັບການສຶກສາຫຼາຍຂຶ້ນເລື້ອຍໆ, ສ້າງໂຮງຮຽນໃນທຸກໝູ່ບ້ານ, ສະໜັບສະໜູນຄູ ແລະ ປູກຝັງວັດທະນະທຳການສຶກສາໃຫ້ກາຍເປັນຄວາມຮັບຜິດຊອບຂອງທັງຄອບຄົວ. ເກົາຫຼີໃຕ້ບໍ່ແມ່ນແຕ່ມີການສຶກສາ, ແຕ່ມີລະບົບການສຶກສາທີ່ເຂັ້ມງວດທີ່ສຸດ. ນັກຮຽນເຂົ້າຮຽນຕັ້ງແຕ່ເຊົ້າຈົນຮອດຄ່ຳ. ຫຼັງຈາກເລີກຮຽນແລ້ວ, ພວກເຂົາຍັງໄປເຂົ້າຮັກວອນ, ຄືໂຮງຮຽນກວດວິຊາກາງຄືນ ຫຼື ການເຂົ້າຮຽນເພີ່ມຫຼັງຈາກເລີກຮຽນຂອງເວລາປົກກະຕິ. ນັກຮຽນບາງຄົນຮຽນຈົນຮອດ 11 ໂມງກາງຄືນທຸກມື້. ຜົນລັບທີ່ໄດ້ຄືກາຍເປັນປະເທດທີ່ມີອັດຕາການຮູ້ໜັງສື 100%. ແມ້ວ່າລະບົບຈະເຂັ້ມງວດ, ແຕ່ເກົາຫຼີກໍຮູ້ວ່າຄວາມຈຳບໍ່ແມ່ນຄຳຕອບຂອງອະນາຄົດ. ໃນຊ່ວງປີ 2000 ລັດຖະບານໄດ້ເລີ່ມປະຕິຮູບການສຶກສາ ໂດຍການນຳໃຊ້ STEM Education ເຂົ້າສູ່ໂຮງຮຽນປະຖົມ ແລະ ມັດທະຍົມ, ໄດ້ແກ່ວິທະຍາສາດ, ເທັກໂນໂລຊີ, ວິສະວະກຳສາດ ແລະ ຄະນິດສາດ. ມີການສອນໂຄດດິ້ງ, ໂຣໂບຕິກ ຕັ້ງແຕ່ມັດທະຍົມຕົ້ນ, ສົ່ງເສີມການແກ້ບັນຫາແທນການທ່ອງຈຳ ແລະ ຍັງມີການຈັດຕັ້ງໂປຣແກຣມ AI Education ໃນໂຮງຮຽນຫຼາຍກວ່າ 2000 ແຫ່ງທົ່ວປະເທດໃນປີ 2023 ເຊິ່ງອ້າງອີງຈາກ Korean Ministry of Education. ໃນມື້ນີ້ເກົາຫຼີໃຕ້ຄືໜຶ່ງປະເທດທີ່ຜະລິດວິສະວະກອນ ແລະ ນັກພັດທະນາຫຼາຍທີ່ສຸດຕໍ່ປະຊາກອນ. ມີບໍລິສັດເທັກໂນໂລຊີຊັ້ນນຳລະດັບໂລກ ຢ່າງເຊັ່ນທີ່ເຮົາຮູ້ຈັກຄື ຊຳຊຸງ ຫຼື ບໍລິສັດອື່ນໆ. ມີສະຕາດອັບ AI ເກີດຂຶ້ນຫຼາຍຮ້ອຍບໍລິສັດຕໍ່ປີ. ຊຳຊຸງ ແລະ ແອວຈີ ຄືຜູ້ນຳໃນການພັດທະນາ AI ຊິບຈໍ OLED ແລະ 6G. ຄະແນນປີຊາຂອງນັກຮຽນເກົາຫຼີຢູ່ໃນທັອບ 5 ຂອງໂລກຕໍ່ເນື່ອງຫຼາຍປີ, ເຊິ່ງອ້າງອີງຈາກ OECD ປີຊາ 2022. ໃນຂະນະທີ່ບາງປະເທດຍັງຄົງສອນແບບທ່ອງຈຳ, ຂາດການເຊື່ອມໂຍງກັບໂລກແຫ່ງຄວາມເປັນຈິງ, ຂາດການເຂົ້າເຖິງເທັກໂນໂລຊີ, ເກົາຫຼີໃຕ້ກັບປ່ຽນຫ້ອງຮຽນໃຫ້ກາຍເປັນຫ້ອງທົດລອງແຫ່ງອະນາຄົດ. ຄວາມສຳເລັດຂອງເກົາຫຼີໃຕ້ບໍ່ໄດ້ເກີດຂຶ້ນຈາກໂຊກ, ແຕ່ເກີດຂຶ້ນຈາກການລົງທຶນໃນມະນຸດຢ່າງຈິງຈັງ ແລະ ຕໍ່ເນື່ອງ. ຢ່າງທີ່ເບັນຈາມິນ ແຟຣງກິນ ຜູ້ທີ່ສຳຄັນທີ່ສຸດໃນປະຫວັດສາດອາເມລິກາ ເຄີຍກ່າວໄວ້ວ່າ "An investment in knowledge pays the best interest." ການລົງທຶນໃນການສຶກສາໃຫ້ຜົນຕອບແທນທີ່ດີທີ່ສຸດ. Inside Style ມັນ ໄວ້ພົບກັນໃໝ່ EP ໜ້າກັບຂ້ອຍ ມັນ ສິມຕະໂກກ. ສະບາຍດີ.